ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາຍຝົນ ທອງປະເສີດເນາະ. ຕອນນີ້ສາຍຝົນກໍຢູ່ທີ່ບ້ານພີດເນາະທຸກຄົນ ຢູ່ໝູ່ບ້ານແຫ່ງໜຶ່ງທີ່ວ່າຢູ່ໃນແຂວງຄຳມ່ວນເນາະທຸກຄົນ. ເຊິ່ງວ່າໝູ່ບ້ານນີ້ກໍຈະແບບວ່າຢູ່ແຖວນອກເນາະທຸກຄົນ ແຕ່ວ່າບັນຍາກາດມັນຄືໂຄດດີທຸກຄົນ. ດຽວສາຍຝົນຈະໃຫ້ເບິ່ງບັນຍາກາດ ນີ້ ນີ້ທຸກຄົນ ນີ້ ອັນນີ້ກໍຄືສາຍຝົນມາຢາມບ້ານເນາະທຸກຄົນ ກໍເລີຍແບບວ່າມາແວະບ້ານນີ້ເນາະ. ນີ້ ທຳມະຊາດໂຄດງາມເລີຍທຸກຄົນ ແບບມີຜາອ້ອມຫັ້ນນະ. ນີ້ ແຕ່ວ່າຢູ່ແຖບນີ້ຈະເປັນແຖບຊົນນະບົດໜ້ອຍໜຶ່ງເນາະ. ນີ້ ນີ້ທຸກຄົນ ອັນນີ້ກໍຄືຢູ່ທາງຫຼັງບ້ານເນາະ. ນີ້ ໂອ້ ສວຍສຸດໆທຸກຄົນ ບັນຍາກາດດີແຮງ ນີ້ນະ. ອັນນີ້ກໍຄືບ້ານພີດສີໄຄ ເມືອງຍົມມະລາດ ແຂວງຄຳມ່ວນເດີທຸກຄົນເນາະ. ຫ່າງຈາກຕົວເມືອງທ່າແຂກມານີ້ກໍປະມານ 30-40 ກິໂລເນາະທຸກຄົນເນາະ. ນີ້ ແຂວງຄຳມ່ວນຫັ້ນນະ ມີພູຜາຫຼາຍໆທຸກຄົນ ນີ້ ເຫັນບໍ່? ທຳມະຊາດງາມແຮງເນາະ. ສ່ວນຫຼາຍນີ້ຈະເປັນຜາແບບນີ້ຫັ້ນນະ ຫຼາຍເນາະ ຕາມທີ່ວ່າທາງມານີ້ນະ ຕາມເສັ້ນທາງ ທາງມາແຕ່ທ່າແຂກມາຫາມະຫາໄຊ ຍົມມະລາດ ງາມ ສວຍ. ນີ້ເໝາະກັບແບບວ່າມານັ່ງຫຼິ້ນນີ້ນະ. ໂອ້ໂຫ ນີ້ ອັນນີ້ເຮົາກໍເອົາກີຕາມາ ເອົາກີຕາມາຫຼິ້ນເນາະ. ເຮົາກໍເອົາອັນນີ້ມານັ່ງຫຼິ້ນ. ຕອນນີ້ກໍຄືມັນຢາກມືດລະ. ຜາອັນນີ້ຂຶ້ນໄດ້ບໍ່ ອັນນີ້ຫັ້ນນະ? ຂຶ້ນໄດ້ເລີຍເນາະ. ໂອ້ຍ ໂຕເຄີຍຂຶ້ນຫວາ? ເຄີຍ ຢູ່ນີ້ກໍເຄີຍ ຢູ່ນັ້ນກໍເຄີຍ. ຖ້າເປັນຍາມຝົນນີ້ຄືຊິແບບງາມກວ່ານີ້ເນາະ ມັນຈະເປັນສີຂຽວ. ອັນນີ້ຍາມແລ້ງນະທຸກຄົນ. ເປັນແນວໃດ ຄັກບໍ່? ຄັກ ວິວໂຄດງາມເລີຍ. ຢູ່ຊຽງຂວາງບໍ່ມີໄດ໋ແບບນີ້ເນາະ ມີແຕ່ພູຜາເນາະ ມີແຕ່ພູ ມີແຕ່ພູ. ແຕ່ວ່າຢູ່ແຂວງຄຳມ່ວນນະ ມັນມີແຕ່ແບບຊີ້ແຫຼະທຸກຄົນນີ້ ເປັນຜາ ເປັນໂຂນຈັ່ງຊີ້. ອັນນີ້ມັນເປັນພູ ຂຶ້ນໄດ້ລົງໄດ້. ເຂົາເຈົ້າກໍມາເຕະບານໄດ້ເນາະດິ ເຂົາເຈົ້າເຕະບານໄປລະ. ນີ້ໝູ່ບ້ານກໍຊິເປັນປະມານນີ້. ດຽວສາຍຝົນຈະເຂົ້າໄປຖ່າຍທາງໃນໝູ່ບ້ານເນາະ. ໝູ່ບ້ານກໍຈະເປັນໝູ່ບ້ານທີ່ແບບຍັງເປັນເຮືອນສະໄໝເກົ່າໆຫັ້ນນະທຸກຄົນ. ໄປ ດຽວສາຍຝົນຈະພາທຸກຄົນເຂົ້າໄປເບິ່ງທາງໃນບ້ານເຂົາເຈົ້າເລີຍ. ນີ້ໝູ່ບ້ານກໍຊິປະມານນີ້ເລີຍເນາະທຸກຄົນ. ນີ້ ຍາມນີ້ກໍຊິແບບແຫ້ງແລ້ງໜ້ອຍໜຶ່ງເນາະທຸກຄົນ. ຫຍັງກໍປູກຜັກນີ້ ເບິ່ງສວນຜັກອັນນີ້ ນີ້ສວນຜັກເນາະ. ໂອ້ ຜັກງາມຂະໜາດເລີຍ. ຮຽນຢູ່ ປໍໃດເດນີ້? ບໍ່ ປໍກຽມ. ຮຽນຢູ່ໃສ? ໃສ່ກະເປົາມາເປັນ ຊ່ວງນີ້ຄົນກະບໍ່ຢູ່ບ້ານເນາະ ເພາະວ່າເຂົາເຈົ້າໄປເຮັດວຽກຢູ່ໄທບໍ່ ສ່ວນຫຼາຍ ເຂົາເຈົ້າໄປເຮັດວຽກຢູ່ໄທເນາະ. ໂດຍ ແມ່ນລະ. ທີ່ຖົງນີ້ແຫຼະ. ຢູ່ທາງນີ້. ເອົ້າ ບໍ່ເຫັນຫວາ? ນີ້ ຢູ່ນີ້ເດ້ ບໍ່ເຫັນຫວາ? ຢູ່ພຸ້ນຕິບໍ? ຢູ່ອັນນັ້ນຕິບໍ? ໃນລົດ ເຫັນບໍ່? ບໍ່ເຫັນ. ນີ້ ນີ້ ຫຼັງພີ້ ຢູ່ຫຼັງພີ້ ຢູ່ຫຼັງ ຢູ່ຫຼັງ. ອັນນີ້ບໍ່ແມ່ນບ້ານສາຍຝົນເດີທຸກຄົນ ອັນນີ້ຢູ່ບ້ານພີ່ນ້ອງເນາະ.